ຂຶ້ນໄປສຳຜັດລະທາງເທິງພຸ້ນ. ໂຕນີ້ເລີຍ. ອໍ. ອົງນີ້ລະໂຕນີ້ ອົງນັ້ນລະໂຕນັ້ນ. ສອງອົງບໍ່? ເອີ ຊິນ ບໍ່ແມ່ນວ່າຢູ່ພ້ອມດຽວໃດນີ້ນະ ບ່ອນໃຜບ່ອນມັນໃດ. ນີ້ລະບາດນີ້ ເອົາ ຜູ້ບໍ່ໄປກໍໄດ້ເຫັນນຳເຮົານີ້ແລ້ວບາດນີ້. ຊິໄລ່ໃຫ້ເບິ່ງບໍ່? ໄປ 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 ໄປ. ໂອ້ຍ ສັດທາເນາະ ອັນນີ້ເພິ່ນກໍເຮັດເປັນຮົ້ວເຫຼັກມາໃສ່ໃຫ້ເລີຍເນາະ. ເອີ ເອົາ ກໍງາມໄປອີກແບບພີ່ນ້ອງເອີຍ. ເອົາ ພີ່ນ້ອງ ດຽວເຮົາໄປເບິ່ງຖ້ຳທີ່ຍາພໍ່ເພິ່ນເຄີຍມາກໍ່ສ້າງພະທາດເນາະ ເພິ່ນເຄີຍພັກຢູ່ຖ້ຳແຫ່ງນີ້. ບ່າວຕຽງກໍບໍ່ເຄີຍໄດ້ໄປຈັກເທື່ອ ດຽວເຮົາໄປເບິ່ງ. ຜາຈຸດນີ້ນະພີ່ນ້ອງນີ້ ເບິ່ງຄືນ້ອຍໆເນາະ. ນີ້ພີ່ນ້ອງ ໃກ້ຊິຮອດລະ. ມີທັງເຖົ້າແກ່ແນວໂຮມ ຊາວໜຸ່ມເນາະ ແລ້ວກະອ້າຍນ້ອງ ປກສ ການນຳເມືອງ ມາເບິ່ງນຳກັນ. ຫວັງວ່າສະຖານທີ່ແຫ່ງນີ້ກໍໜ້າຈະເປັນສະຖານທີ່ທີ່ເຮັດໃຫ້ນັກທ່ອງທ່ຽວມາທ່ອງທ່ຽວໄດ້ເນາະ. ນີ້ຊາວໜຸ່ມເດ້ນີ້ ຊາວໜຸ່ມເຮົາລະນີ້. ເອີ ແຕ່ກ່ອນມີກົກໄຮ່ນະຫວາ? ເອີ ງ່າຍເລີຍ. ໂອ້ ກົກ ເອີ ແລ້ວມັນຫັກເບິດແລ້ວເນາະ ມັນໂດນແລ້ວເນາະ. ໂອ້ ມີໝາກຫຸ່ງສຸກອີກແລ້ວໄດ໋. ດຽວເຮົາເຂົ້າໄປເບິ່ງເນາະ. ໂດນແລ້ວເນາະ ບໍ່ມີຄົນເຂົ້າມາ ມັນກໍເລີຍຮົກ. ປາ ບັກຫຸ່ງ ບັກຫຸ່ງ ສູງແທ້ໆ. ຄວາມຫຸ່ງກັບຄວາມສູງ. ໂອ້ ຄວາມຫຸ່ງ. ລະວັງໄດ໋ ລະວັງໄດ໋ ຕົກຫຸ່ງໃສ່ຫົວ. ຫຼົ່ນໃສ່ຫົວໄດ້ ເລີຍ. ເອົາລົງອີກ. ໂອ້ ແຕກ. ໄດ້ແລ້ວ. ລົງຕະເທິງພຸ້ນ. ເອົາທາງໃຕ້ພຸ້ນ. ເອົາມາຕູ້ເຮົາມາໜ້າໄປຂ້າງ. ເດ້ ເດ້ ທາງລົດຕູ້ ອັນ ເຮີມນີ້ຫວາ. ເອີ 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 ເລີຍ. ເອີ ເອົາ ລຽບຮ້ອຍ. ເປື່ອຍເຈີນະ ໝຸ່ນອຸ້ຍປຸ້ຍເລີຍ. ໂອ້ຍ ບໍ່ເປັນຕາກິນ. ເອົາ ເອົາໝາກນັ້ນເອົາ. ມືຕຳສົ້ມ. ເສັດ ຢ່າຟ້າວໄດ໋ ພໍ່ເຖົ້າຍັງຢູ່. ເອີ ເອີ. ໂອ້ ໄປກິນບໍ່? ໂອ້ ຍອມໄດ໋ ຄັນຜູ້ຍິງມານຳຍັງວ່າເອົາສິ້ນໂຕ່ງເອົາ. ເອົາໂຕເຮີມຫັ້ນເດີ ເອົາໂຕເຮີມເມືອກະຕ້ອງຊົມ ເອົາໂຕໃດກະໄດ້ໝົດ ທັງໝົດ. ເອົາ ພໍລະໄປ. ໄປພີ່ນ້ອງ ດຽວໄປເບິ່ງນຳກັນໃນ EP ຕໍ່ໄປເດີພີ່ນ້ອງເດີ. ໂຕໃດກະໄດ້ໝົດ ມັນແກ່ໝົດແລ້ວ ມາຫຸງຫາ ຫຸງເນົ່າແຫຼະ. ໂອ້ຍ ຕະບອນມາ ເອົາທັງໝູທັງ ຂໍແລ້ວເດ້ ຈະເອົາຂໍເກາະເອົາ. ຕັດໄມ້ຂໍເກາະໄວ້ຫາຂໍແລ້ວເດີວ່າຊີ້. ດູໄດ້ໄມ້ບໍ່ລະເອີຍ ໄມ້ນີ້ມັນເຈື່ອນລົງພຸ້ນໄດ້ ໄມ້ນີ້ໄດ້. ໂອ້ ກົກໄຮ່ບໍ່ອັນນີ້ຫະ? ໄຮ່ພຸ້ນ ມັນລິມາແຕ່ພຸ້ນ. ໂທ້ ໝົດເລີຍຫາ. ໂອ້ຍ ຢ່າໄດ້. ອຸບ ນ້ຳ ໂອ້ ເນາະ ເບິ່ງຮາກກົກໄຮ່ນີ້ເນາະ. ຢູ່ບ່ອນສະບາຍບໍ່ມັກຄົນເຮົາ ມັກລຳບາກວ່າຊີ້ລະ. ໂອ້ ເຢັນ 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 ເຢັນຄັກຫຼາຍ. ເຢັນຄັກ ເຢັນຄັກ. ໂອ້ ແມ່ນຫຍັງໂຕນີ້ ຕົກລົງມາບໍ່? ອໍ ມັນບິນອອກຈາກຫັ້ນບໍ່? ອໍ ໂອ້ ເນາະ ມັນແນວມັນງ່າຍເນາະ. ໂອ້ ເປັນຮູລົງເລີຍ. ເປັນຮູເນາະ ຈຸດນີ້. ໂອ້ ມີຄົນລອດລະບໍ່? ມີຄົນລອດລະຫວາ? ໂອ້ ມີຄົນເຂົ້າລະ ມີຄົນເຂົ້າເທື່ອໜຶ່ງລະ. ວ່າຫັ້ນເຂົາເຂົ້າຢູ່ເດ້ ດຽວນີ້ເຂົາບໍ່ໄດ້ເຂົ້າ ຢ້ານເນາະ. ນີ້ກໍເປັນໂພງຖ້ຳເບິດເນາະ ເປັນໂພງຖ້ຳເບິດ ອັນນີ້ກໍໄດ້. ນີ້ເຂົາຂຸດນີ້ວ່າຫັ້ນ ພຽງຄັກອັນນີ້ໄດ ເນາະ. ນີ້ເຂົາຂຸດ ເຂົາຂຸດວ່າເອົາໄປວ່າຂີ້ເຈຍແມ່ນບໍ່? ເອີ ໜ້າເຂົາ ເອົາໄປເຮັດຝຸ່ນ. ນີ້ກົກຈຳປາ ກົກຈຳປາ ຫຼາຍຮ້ອຍປີສົມຄວນເນາະ. ຊື້ແສນບາດພຸ້ນຫັ້ນ. ໂອ້ ພີ່ນ້ອງເອີຍ ຈຸດວັດເກົ່າເດ້. ໂອ້ ເພິ່ນຢູ່ເທິງພຸ້ນໃດ໋. ມັນມີຖ້ຳ ມີຂັ້ນໄດໄຕ່ຂຶ້ນນີ້. ເປັນຮ້ອຍ ຄັນບໍ່ 200 ແລ້ວ. ໂອ້ຍ ເປັນ 500-600 ປີແລ້ວ. ເລະກ່ອນ ຕາມັນເລະກ່ອນໂອ້ ແຕ່ມັນພາກອັນນີ້ກໍຕັ້ງແຕ່ເກົ່າພຸ້ນ ບໍ່ແມ່ນນີ້ ຕັ້ງແຕ່ຍາພໍ່ຢູ່ພຸ້ນໄດ້. ແຕ່ກ່ອນຖ້ຳອັນນີ້ນີ້ ເພິ່ນໃຊ້ເຮັດຫຍັງພໍ່? ໃຊ້ ຖ້ຳອັນນີ້ນະ ແຕ່ກ່ອນນະ ມັນມີຄວາມສຳຄັນແນວໃດ? ບໍ່ມີຄວາມສຳຄັນ ມີແຕ່ຍາພໍ່ເພິ່ນມານອນນີ້. ອໍ ບ່ອນຢູ່ ບ່ອນຢູ່ຂອງ ບ່ອນຢູ່ຂອງເພິ່ນ ຂອງຫຼວງພໍ່ເນາະ ທີ່ເພິ່ນມາສ້າງ. ເພິ່ນລະບໍ່ໄດ້ນອນຢູ່ພຸ້ນ. ອໍ ຢູ່ພຸ້ນລະມີແຕ່ຈົວ. ໂອ້ ເພິ່ນລະນອນຢູ່ພີ້ ບ່ອນເພິ່ນຈຳສິນ. ອັນໃດ? ຜູ້ໜຶ່ງຢູ່ຫັ້ນ ຍາພໍ່ຈັນ ຍາພໍ່ ອັນນ່າ ທີ່ມາສ້າງພະທາດນີ້ແມ່ນບໍ່? ແມ່ນ. ແລ້ວເພິ່ນມາພັກຢູ່ພີ້. ໂອ້ ເອົາ ດຽວເຮົາໄດ້ຂຶ້ນໄປເບິ່ງນະພີ່ນ້ອງ ມື້ນີ້. ປົກກະຕິນີ້ເພິ່ນຊິບໍ່ໃຫ້ຜູ້ໃດຂຶ້ນເນາະ ຈຸດນີ້ນະ. ພໍດີທີມງານພວກເຮົາມາ ຢາກໃຫ້ນັກທ່ອງທ່ຽວໄດ້ເຫັນ ເພື່ອວ່າໃນອະນາຄົດຈະໄດ້ພັດທະນາເປັນຈຸດທ່ອງທ່ຽວອີກຈຸດໜຶ່ງ ກໍເລີຍຕັດສິນໃຈ ທັງການນຳເມືອງແດ່ ບ້ານແດ່ເນາະ ການຈັດຕັ້ງບ້ານແດ່ ກະພ້ອມພາກັນມາເບິ່ງ ມາກວດເບິ່ງຄືນສະພາບມັນເປັນຈັ່ງໃດເນາະ. ຕອນນີ້ມັນຫັກແລ້ວເນາະ ໄມ້ນີ້ກໍຫັກລະ. ມັດນີ້ກ່ອນ ແລ້ວກໍຈັບ ໂອ້ ຍາພໍ່ຈັນ ຍາພໍ່ອິນ ຍາພໍ່ພົມ ໂອ້ ເພິ່ນຕັ້ງມາຢາກຢູ່ພີ້ນະພີ່ນ້ອງ. ທາງຕົວນີ້ຫັ້ນໄປນີ້ນີ້ ເພິ່ນຂູດທາງເພິ່ນ ບ່ອນສຸກຸມເພິ່ນອັນນັ້ນ. ເຫັນວ່າຈຸດນີ້ເພິ່ນກໍມາປູກກົກດອກຈຳປາເນາະ. ສ່ວນຫຼາຍຢູ່ລາວນີ້ ຖ້າວ່າມີດອກຈຳປານີ້ ຄືຢູ່ວັດຢ່າງດຽວເນາະ ເປັນວັດ ເພິ່ນຈັ່ງປູກດອກຈຳປາໄວ້. ຕັດບໍ່ຊື່ແດ່ຕຽງ ຕັດບໍ່ຊື່ໄອ້ຕຽງເລີຍ ແຕ່ເອົາ ເອົາໂລດ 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 ເຮັດໂລດ ຕາມສະບາຍ ຕາມສະບາຍ ເອົາເລີຍ ຈັດເລີຍ. ມັດນີ້ກໍດຶງໄປຫັ້ນກໍມັດ ແນວ ແນວໃດມັນສະດວກເຮັດໂລດ. ມາລືມມາມັດ ຕາໄອ້ໄມ້ຕົວໜຶ່ງ. ເອົາ ໄດ້ຂຶ້ນໄປເບິ່ງເນາະພີ່ນ້ອງ. ເບິ່ງຄວາມເກົ່າແກ່ ໂພນປວກຈົນຂຶ້ນສ່ຳນີ້. ໄມ້ຫຍັງ ຄັນຂຶ້ນແລ້ວບໍ່ຕ້ອງຢຽບເບິ່ງ ຢຽບແບບເຮົາຢຽບແບບນີ້ລະ ຢຽບແບບນີ້ເລີຍ ອາດຈະຢູ່ຢູ່. ກໍໄປຢຽບອັນນີ້ ຢຽບອັນນີ້ ຢຽບ ຂຶ້ນວິດເທື່ອລະຄົນແຫຼະ ແຕ່ເຮົາກໍດີ ຂຶ້ນເທື່ອລະຄົນ ໃຜຊິຂຶ້ນ ຂຶ້ນ ຍັງໄດ້ ຍັງທັນມັດໝົດໄດ້. ໂອ້ ກົກຂາມນີ້ກະ ກ່ອນຂຶ້ນເນາະ ເຈົ້າກໍໃຫ້ຜູ້ເຖົ້າຜູ້ແກ່ມາເອີ້ນ ເອີ້ນໃສ່ກ່ອນ ເພາະວ່າພວກເຮົາກໍບໍ່ໄດ້ມາລ່ວງລ້ຳ ມາຢາກສ້າງຢາກສາ. ເພິ່ນວ່າຫົວໜ້າເພິ່ນຂຶ້ນໄປສຳຜັດລະທາງເທິງພຸ້ນ ເຈາະເອົາເລີຍເດ້ພີ່ນ້ອງເອີຍ ນີ້ ເຈາະເອົາເລີຍ. ເປັນຄັນໄດແບບເກົ່າໆເນາະ. ດຽວເຮົາຊິລອງຂຶ້ນໄປເປັນໝູ່ເພິ່ນກ່ອນເດີ ບາດນີ້ເດີ. ປຶບ ເລື່ອງນີ້ຈັບພີເດີທຳມະດາ. ຮະ ແມ່ນບໍ່? ຢຽບໄກໆໄມ້ເດີ. ໄປແລ້ວ ໄປແລ້ວ ຂຶ້ນໄດ້ແລ້ວ ໄດ້ແລ້ວ ໄດ້ແລ້ວ ໄປແລ້ວ. ຢ່າຕົກ ຕົກກໍຢ່າປະດິນເນາະ. ຊິອັບໄປແລ້ວ. ຢ່າບໍ່ກວ່າເຈົ້າ. ຂຶ້ນແລ້ວ ຂຶ້ນແລ້ວ ຂຶ້ນແລ້ວ. ບໍ່ມັດ. ຢ່າຟ້າວຕາມມາໄດ້. ຮະ? ຢ່າຟ້າວຕາມມາໄດ້. ບໍ່ຊິຮັບ ບໍ່ຊິຮັບນະດຽວນີ້. ໂອ້ຍ ຕາຍ ບໍ່ຮັບດອກ. ຢ່າຮັບທ່ອນ. ຢຽບຫີນເລີຍບາດນີ້ ຢຽບຫີນແລ້ວ ນີ້ນະ ປະອັນນີ້ກໍມັນຍັງຢູ່ມຸງຢູ່ເລີຍ. ອັນນີ້ກໍປະມານມາແລ້ວ ຄົນນີ້ເບິ່ງ ທີ່ ອ້າວ ຈັດໄປ. ອຶບ ໂອ້ໂຫ ສຽວ. ໂອ້ຍ ໂອ້ຍ ຂຶ້ນມາແລ້ວ. ໂອ້ຍ ຕົກໃຈ ຕົກໃຈ. ເອົາ ເບິ່ງເດີ ທາງນັ້ນຊິຂຶ້ນມາລະນີ້. ໂອ້ ເຈົ້າຊິຂຶ້ນໄວແທ້. ເວົ້າເລື່ອງໃຈ. ນີ້ ຂຶ້ນມາອີກແລ້ວພີ່ນ້ອງ ເວົ້າເລື່ອງໃຈຢ່າງດຽວ. 70 ໂລຂຶ້ນມາແລ້ວເດີ. ຮອດແລ້ວ ຮອດແລ້ວ ມາ ຢ່າລຽນ ດຽວກໍພໍແລ້ວ. ເອົາ ປ້າ ໂຕຈຸດນີ້ພີ່ນ້ອງ ເບິ່ງເປັນຈຸດຊົມວິວເລີຍເດ້. ຈຸດນີ້ເປັນຈຸດຊົມວິວເລີຍເນາະ. ຢ່າງໜ້ອຍ ເບິ່ງມັນເປັນໂຕແລ້ວກໍເອົາໄປ ເອົາຫີນຕົວນັ້ນກໍເບິ່ງແລ້ວກໍປັດຂຶ້ນ. ເອົາ ແຕ່ກ່ອນພຽງບໍ່ນີ້ ຈຸດນີ້ນີ້ພຽງເລີຍຫວາ? ແຕ່ກ່ອນພຽງເລີຍຫວາ ບ່ອນນີ້ນີ້? ເອີ ພຽງ ເຂົາເອົາຂີ້ຝຸ່ນນີ້ໄປໃສ່ຜັກ ໃສ່ ໃສ່ນາ ມັນເປັນຝຸ່ນເນາະ. ເອົາ ເຫຼືອເທົ່າໃດກໍຮັກສາເທົ່ານັ້ນ. ໄມ້ນີ້ນະ ໄມ້ທຳມະດາຂອງມັນ 100 ກວ່າປີ. ໂອ້ ບໍ່ແມ່ນໄມ້ຂະຍຸງ ໄມ້ອັນນັ້ນບໍ່ນະ? ບໍ່ ບໍ່ມີ ມັນບໍ່ມີຂະຍຸງດອນເຮົາ ມັນບໍ່ມີ. ຂຶ້ນມາໃນຖ້ຳ ຄັນບໍ່ແມ່ນໄມ້ດູ່ກໍໄມ້ແດງ ສອງແນວນີ້ແຫຼະ. ຕົວນີ້ເລີຍ ອົງນີ້ແຫຼະ ຕົວນີ້ ອົງນັ້ນແຫຼະ ຕົວນັ້ນ. ສອງອົງບໍ່? ເອີ ຊິນ ບໍ່ແມ່ນ ບໍ່ແມ່ນມາຢູ່ພ້ອມດຽວໃດນີ້ນະ ບ່ອນໃຜບ່ອນມັນໃດ. ນີ້ພໍ່ສິງເນາະ ນີ້ເນາະ. ຈັກຜູ້ໃດເຮົາບໍ່ຮູ້ ເຮົາແຕ່ວ່າບ່ອນໃຜບ່ອນມັນນະ ຂ້າພະເຈົ້າກໍບໍ່ຮູ້. ບ່ອນເພິ່ນ ຄັກຢູ່ ຄັກຢູ່. ຕະກີ້ເຫຼືອມມຸງໆຢູ່ ຟາກເຂົາເພິ່ນນອນ ຂີ້ຝຸ່ນນະ ວ່າຫຍັງ ຂີ້ຝຸ່ນອັນນີ້ວ່ານີ້. ເອີ ແຕ່ເກົ່າຊ້ຳເພິ່ນພັດນີ້ ຟາກເພິ່ນນອນນະ ຍັງເຫຼືອເທົ່ານີ້ແຫຼະ. ແຕ່ນັ້ນບໍ່ເຫັນເລີຍ. ຊ່ວງໜຶ່ງຍັງເຕັມຢູ່ເນາະ. ໂອ້ ເຕັມແລ້ວ. ໄລຍະເຂົາຄວັດດິນນີ້ນະ 2-3 ປີມາ. ແມ່ນແຫຼະ. ສົມຊາຍເຂົາເລີກອອກນີ້ແລ້ວກໍຄວັດເອົາຂີ້ເຖົ້ານີ້. ມັນກໍແນ່ນອນຢູ່ແລ້ວແຫຼະ. ເຂົາໃສ່ບຸ້ງແລ້ວກໍຍ້ອນເວັ້ນຜູ້ຮັບ ຈະໄດ້ຂີ້ຝຸ່ນນີ້ ເຂົາເຮັດຊ່ຳນັ້ນເທົ່າໃດ. ເອີ ບຸ້ງນີ້ໝົດເປັນໂຕນກໍເອົາ. ເບິ່ງຂຸມອັນນັ້ນນະ ແຕ່ເກົ່າກໍພຽງເລີຍເດ້ ອັນນັ້ນກໍຄວັດເອົາຈົນ ເອົາ ຢ່າຫ້າມຕໍ່ໄປ. ມັນເຫຼືອຕົວໃດກໍເອົາຕົວນັ້ນໄວ້. ເບິ່ງ ເບິ່ງພີ່ນ້ອງ ໄມ້ທີ່ເພິ່ນເອົາມາເຮັດແຕ່ກ່ອນ ມັນຂັງໄວ້ ກັນແດດກັນຝົນສະບາຍເລີຍ. ເອີ ແຕ່ພຸ້ນໃດ ບໍ່ແມ່ນດຽວນີ້ເດ້ ລະດັບ 20 ປີ 10 ປີນີ້ກໍມີ. ໂອ້ ແຕ່ເພິ່ນຢູ່ພີ້ໃດ ນີ້ ມັນໄດ້ຫວາຍເຄືອໄດ້. ເປັນພັນປີ. ແຕ່ເພິ່ນຢູ່ພຸ້ນໃດ ບໍ່ແມ່ນ 10 ປີ 20 ປີໄດ້ນີ້ແຫຼະ ຫວາຍນີ້ນະ. ນີ້ຫວາຍອັນຂາດ ອັນຂາດນີ້ກໍ ເນາະ. ເບິ່ງນີ້ກ່ອນ ຍັງມັນຢູ່ນີ້ ຍັງແຂງຕຶງໆຢູ່. ທຸກສິ່ງທຸກຢ່າງທີ່ເພິ່ນເຮັດໄວ້ຍັງຢູ່ພີ່ນ້ອງເອີຍ ຄືຫຼວງພໍ່ທີ່ເພິ່ນມາສ້າງພະທາດ ສ້າງພະທາດອິນພົມສິງ ພະທາດອິນພົມສິງເນາະ ກະບ່ອນເພິ່ນຈຳສິນ ຢູ່ຈຸດນີ້ຊິມີຫຼວງພໍ່ສາມພະອົງ ສາມອົງເນາະ ມາຈຳສິນຢູ່ນີ້. ບໍ່ໄດ້ນອນເນາະ. ແລ້ວກໍເປັນຈຸດຊົມວິວຄັກຂະໜາດເລີຍພີ່ນ້ອງ ຂຶ້ນມາຢູ່ຈຸດນີ້ ຈຸດຊົມວິວ. ໄປພີ່ນ້ອງ ກະນີ້ຄືຈຸດທີ່ຫຼວງພໍ່ເພິ່ນມາສ້າງພະທາດເນາະ ແລ້ວເພິ່ນກໍມາຈຳສິນຢູ່ນີ້. ເຮົາກໍຂຶ້ນມາເບິ່ງ ຂໍໃຫ້ເປັນບຸນເປັນກຸສົນນຳກັນ ທັງຄົນເບິ່ງ ແລ້ວກໍຄົນມາ. ຈັບໄມ້ແຮງເອົາ ນີ້ລູກຫຼານຍັງພໍຊິ ເບິ່ງ ບວມໄປແລ້ວເນາະ. ຄວາມດົນ ແຕ່ແມ່ຄັນໄດນີ້ຊິທົນ ເປັນໄມ້ແຂງ. ຢຽບດຳມາສະໄພຫັ້ນ ຢ່າເພມເດີ ເຂົ້າໄປໃນມີສາມສ່ວນ. ອຶບ ຕາຍແລ້ວ ທີນີ້ເຂົ້າໄປພຸ້ນລະ ເບິ່ງແຕ່ນີ້ ນີ້ເຂົ້າໄປ ເຂົ້າໃນ ເຂົ້າໄປໃນ ເອົາ ໂຕນີ້ ໂອ້ ຄັກບໍ່? ກະຄວາມຄັກຫັ້ນ ມັນກະບໍ່ງາມຄືຖ້ຳດອກ ຄືຖ້ຳອື່ນໆດອກພີ່ນ້ອງ ແຕ່ວ່າມັນຢູ່ທີ່ຄວາມສຳຄັນຂອງຄວາມສັກສິດຂອງຫຼວງພໍ່ທີ່ມາສ້າງພະທາດທີ່ສັກສິດຫັ້ນນະເນາະ. ເຮົາຈຶ່ງຄິດວ່າມັນເປັນສະຖານທີ່ທີ່ຄວນອະນຸລັກ ແລະກະຮັກສາໄວ້ ເພາະວ່າປະຫວັດຂອງເພິ່ນມັນກະບໍ່ແມ່ນທຳມະດາເນາະ. ຫັ້ນ ຢາກລອງຄັນໄດວະ? ຕົວນີ້ຈະເປັນອີກຖ້ຳໜຶ່ງພີ່ນ້ອງ ທີ່ວ່າເພິ່ນ ຫຼວງພໍ່ອີກອົງໜຶ່ງທີ່ມາຈຳສິນຢູ່ນີ້. ປົກກະຕິຫາຈະມີຢູ່ສາມອົງທີ່ມາສ້າງເນາະ. ຄ່ອຍໄດ ໃຫ້ກັບຕົວນາຍບ້ານນີ້ນຳທາງ. ນີ້ຖ້ຳຍາພໍ່ຈັນ ຈັບ ຈັບໄມ້ດິ ແບບລັກສະນະທີ່ແຂນໆເອົາ ແຂນ ບໍ່ໃຫ້ ເກືອບເຮົາມື່ນ ເກືອບເຮົາ ຊິຄຶ່ງໆເອົານະ ຄຶ່ງກະໂຕເອົານະ. ຂຶ້ນພ້ອມກັນກໍໄດ້ເນາະ ຈຸດນີ້ ບໍ່ຄືກັນໄດ້ໄມ້ເດ້. ອຶບ ໂອ້ ແຕ່ເກີດແທ້ເນາະ. ໂອ້ ອີພໍ່ເດ້ ເວົ້າຄັກ ແຕ່ເກີດບໍ່ເຄີຍຂຶ້ນ. ອຶບ ໂອ້ ໄປທາງເລີບນີ້ ທາງພຸ້ນບໍ່ ທາງພີ້? ນັ້ນແຫຼະ. ຂຶ້ນທາງນີ້ວະ? ດຽວລອດຈຸດນີ້ເຂົ້າໄປ. ຂ້ອຍວ່າຂຶ້ນຄັນໄດສະບາຍກວ່ານະ. ອຶບ ໂອ້ ຫົວໜ້າທາງພີ້ແຮງໄວ ຂຶ້ນມາຮອດຈົນເບິດລະ. ເອົາ ພີ່ນ້ອງ ພີ້ ຂຶ້ນມາຮອດລະ. ຊິມາຊອກຢູ່ຫຍັງຊອກລອກແຊກແລກແທ້ນໍ. ນີ້ລະເພິ່ນເອີ້ນວ່າພະ ຂຶ້ນບໍ່ໄດ້ທາງນີ້ນະ ບໍ່ໄດ້ທາງນີ້ຮະ. ບາງຫັ້ນເຮັດໄດ້ຢູ່ດອກ ຂຶ້ນ ບໍ່ ເຕັມບໍ່ຫຼາຍຄົນນະ ຢຽບນີ້ບໍ່ເຕັມ ຈັບມັນກໍໄດ້. ມືດບໍ່ ຢູ່ມືດບໍ່? ບໍ່ມືດ ມືດແລ້ວພຸ້ນ ມືດ. ໂອ້ ເປັນຜັກທາງເທິງອີກແລ້ວເນາະ. ໂອ້ ເປັນໄມ້ເທິງ ເຂົາເຮັດຫາງເປັນ ມີແນວເຂົາເປັນ ຜັກຊັ້ນນີ້ກະ ໂອ້ ອອກໄປຫັ້ນກໍໄດ້ເນາະ ເປັນມົ້ງເລີຍເນາະ ແລ້ວກໍເປັນບ່ອນໄວ້ເຄື່ອງ. ເຮີ້ຍ ເບິ່ງ ພີ່ນ້ອງເບິ່ງໄມ້ ໄມ້ທີ່ເພິ່ນເອົາມາເຮັດໃນເມື່ອກ່ອນນີ້ ເຕັມແລ້ວ ບໍ່ເຕັມ. ຊອດພຸ້ນເຈົ້າ. ແບບເປັນພົງຢູ່ເນາະ ບ່ອນຈຳສິນເພິ່ນນະ. ອັນນີ້ຈັກເພິ່ນຂຶ້ນແນວໃດນີ້ ບ່ອນຫາເພິ່ນຢູ່ ຫານີ້ແຫຼະ ເພິ່ນນັ່ງຢູ່ໃສ ເອົາ ເຂົາກາດແບບນີ້ ຫຼືວ່າ ແຕ່ກ່ອນມັນໜ້າຈະພຽງ ເຮົາວ່າ ຈຸດນີ້ກໍມັນໜ້າຈະພຽງ ຫຼັງຈາກທີ່ຊາວບ້ານນັ້ນມາຂົນເອົາອັນດິນນີ້. ບໍ່ ໂຕນີ້ກໍມັນມີດິນ ບໍ່ໄດ້ ຕ້ອງເປັນຜັກແນວນີ້. ນີ້ ໂຕນີ້ເຂົາໄມ້ເຂົາບໍ່ ໄມ້ນີ້ກໍເນາະ ໄມ້ຢາກກ່າຍບໍ່ເຮັດຫ້າງໄດ້ໜຶ່ງ ຫ້າງ ໄວ້ເນາະ ຫ້າງໄວ້ເຄື່ອງເນາະ ຫ້າງໄວ້ເຄື່ອງໄວ້ ບ່ອນນອນນັ້ນແຫຼະ ນີ້ບ່ອນນອນ ນີ້ແຫຼະບ່ອນນອນ. ໂອ້ ນອນຢູ່ນີ້ ນອນຢູ່ພີ້ໄດ໋. ໂອ້ ນີ້ ເພິ່ນບໍ່ນອນດອກ ເພິ່ນຕ້ອງນັ່ງ ເພິ່ນຈຳສິນເດ້ ເຮົາຄິດວ່າ ແຕ່ເຮົາຄິດເອົາ ມັນກໍ 6-7 ວັນຢູ່ດຽວນີ້ ມັນກໍບໍ່ນອນກໍ ມັນກໍຫຼັບແຫຼະ ນັ່ງຫຼັບ ຈຳສິນເດ້. ໂອ້ ອັນນີ້ກໍແມ່ນເດ້ນີ້ເນາະ ໄມ້ນີ້ເນາະ. ນີ້ ແຕ່ເກົ່າແຕ່ແກ່ພຸ້ນແຫຼະ ແຕ່ໂບລານພຸ້ນແຫຼະເນາະ. ນີ້ອີກຖ້ຳໜຶ່ງ ພົ້ນຢູ່ ຄືບໍ່ຢ້ານ ນີ້ນະບາດນີ້ ເອົາ ຜູ້ບໍ່ໄປກໍໄດ້ເຫັນນຳເຮົານີ້ແລ້ວບາດນີ້ ຊິໄລ່ໃຫ້ເບິ່ງເນາະ. ໄປ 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 ໂອ້ຍ ໄດ້ບາດນີ້ນ້ອງ ເຂົ້າທາງໜຶ່ງ ອອກທາງສອງ. ປ້າ ລົມຄືແຮງແທ້. ດຽວ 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 ຖ້າກ່ອນໄດ໋. ໂອ້ ໂອ້ໂຫ ທາງລົມແລ່ນເຂົ້າອີ່ຫຼີໄດ໋ນີ້. ຄາກະເປົາຂ້ອຍ. ແຮງມັກເຂົ້າຖ້ຳ ມັກເນາະ ຖ້ຳນ້ອຍບໍ່ ມັກ ຮະ ມັກເຂົ້າຖ້ຳນ້ອຍບໍ່ ເບິດທຸກຖ້ຳ. ມັນຍາກແຕ່ທາງເຂົ້າຊື່ໆໃດ໋ເນາະ. ໄປແຕ່ເຮົາບາດນີ້ ໂອ້ ມັນກໍບໍ່ໄດ້ມືດເດ້ ມັນກໍແຈ້ງຢູ່ເດ້. ໄປນີ້ລະຫວາ ນີ້ເດ້ຂຸມນີ້ ມີຂຸມບໍ່ ນີ້ຂ້າງໜ້ານີ້. ໂອ້ ນີ້ ຂຸມຕົວນີ້ ໂອ້ ມີທາງທ່ຽວແລ້ວບາດນີ້. ໂອ້ ເນາະ ຄັນບໍ່ຂຸດນີ້ງາມເລີຍນີ້ ພຽງນີ້ ເຈົ້າຂຸດເອົາຝຸ່ນໃສ່ນາ ສົມພໍແລ້ວເຂົ້າຈະງາມເນາະ ໃຫຍ່ກວ່ານີ້ອີກ ເຂົ້າໄປໃນຮະ ສົມພໍຖ້ຳ ອັນນັ້ນ ເຂົ້າເຈົ້າຈະງາມແລ້ວ. ເຂົາມາຂຸດເອົາເບິດແລ້ວ ເຂົາຂຸດເອົາດິນ ເຂົ້າງາມແຫຼະ ເບິ່ງດູ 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 ມັນຍັງອັນນີ້ບໍ່ 562 2622 562 ເອົາ ຈັດວັນສຸກເດີ ເອົາ ພີ້ໃບນີ້ອີກເດີ ນີ້ເດີ ນີ້ໆ ເບິ່ງດູໃບນີ້ ຊິໄດ້ເງິນຫຼືຊິເສຍເງິນນໍ ນີ້ໆ ໃບ 2,000 ໂອ້ຍ ຫຼາຍໃບແທ້ບາດນີ້ ມາ ເອົາ ດຽວຊິໃບຫວຍໃຫ້ບາດນີ້ ນີ້ໆ ໃບນີ້ ນ້ຳໄຜ່ ຖ້ຳຕົວນີ້ມັນສອດພີ່ນ້ອງເອີຍ ຖ້ຳນີ້ມັນຈະສອດຟາກນັ້ນເລີຍ. ໄປ ດຽວເຮົາກັບ EP ນີ້ ດຽວເຮົາໄປກິນເຂົ້າທ່ຽງເນາະ ໄປກິນເຂົ້າທ່ຽງຢູ່ຈຸດທີ່ພວກເຮົາອອກແຮງງານເທພື້ນພະທາດເນາະ ພີ່ນ້ອງເນາະ. ວ່າຍັງຊິໄປຫາສາວນາມັງມີຢູ່ເດີນີ້ເດີ. ໃຫ້ເຂົ້າບ້ານຢູ່ບໍ່? ໄດ້ນະ ເປັນຫຍັງ. ເອົາ ສັດທາເນາະ. ອັນນີ້ເພິ່ນກະເຮັດເປັນຮົ້ວເຫຼັກມາໃສ່ໃຫ້ເລີຍເນາະ. ເອົາ ກະງາມໄປອີກແບບພີ່ນ້ອງເອີຍ. ຂອບມົກຂອບໃຈສຳລັບສັດທາທຸກຄົນເນາະ ທີ່ມາຮ່ວມຈິດຮ່ວມໃຈກັນສ້າງສາພະທາດອິນພົມສິງ ຫຼືວ່າພະທາດດຳເນາະ. ນີ້ ຖືວ່າໃນຄາບເຊົ້າເພິ່ນກະເທເກືອບ 40% ແລ້ວພີ່ນ້ອງເອີຍ. ໄດ້ 40% ແລ້ວເດີ. ກ່ອນກິນເຂົ້າເດີ. ຮຽບຮ້ອຍ 40%. ແນວໃດບັດນີ້ ບັດເອົາຊາຍ ເຂົ້າທາງພຸ້ນເນາະ. ໃສ່ແລ້ວແມ່ ຈອດເລີຍບໍ່? ຈອດເລີຍ. ໂອ້ ສັດທາເນາະ ຜູ້ໃດກໍຢາກເຮັດຢາກສ້າງ. ເຫັນບໍ່ພີ່ນ້ອງ ສັດທາ ໃຜກໍຢາກມາເຮັດມາສ້າງເນາະ. ບ່າວຕຽງຄຳກໍດີໃຈແຮງໆເນາະ ດີໃຈຫຼາຍ ທີ່ຫຼາຍໆທ່ານກໍໄດ້ຮູ້ໄດ້ເຫັນໄດ້ຂ່າວແລ້ວກໍຫຼັ່ງໄຫຼເຂົ້າມາເນາະ. ເອົາໜ້ອຍດຽວ ມັນເອົາເທິງແມ່. ຂຶ້ນອີກ. ເອົາ ພີ່ກຳລັງແຕ່ງກິນເດີ ບັດນີ້ເດີ. ຂອງຢູ່ຂອງກິນ ໄດ້ເວລາພັກທ່ຽງ ກິນອາຫານທ່ຽງເດີ. ມີພີສັງເດ້ເນາະ ມີແມ່ນຫຍັງກິນເດ້ ເບິ່ງອາຫານການກິນເຮົານີ້. ໂອ້ໂຫ ແກງກະປູແດງ ເສີຫວາຍ ກຽມພາເຂົ້າ ກຽມພາເຂົ້າ. ໄປ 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 ໄປກິນເຂົ້າໄປ. ໄປ ໝົດແລ້ວໄດ໋ ໂທນີ້. ອາຫານພີ່ນ້ອງ ດຽວເຮົາກໍຕຽມກິນເຂົ້າເນາະ ບັດນີ້ເນາະ. ຊິເອົາໃຫ້ແລ້ວມື້ນີ້ເລີຍໄດ໋ພີ່ນ້ອງເອີຍນີ້. ຫຼັງຈາກກິນເຂົ້າແລ້ວເນາະ ຈຳນວນຕິດກຳແພງກໍຕິດໄປເລີຍ. ໃສ່ເຫຼັກເນາະ ເພິ່ນໃສ່ເຫຼັກ ແຕ່ວ່າບ່າວຕຽງຄຳສັ່ງດິນບລັອກມາໃຫ້ເພິ່ນອີກເນາະ 1,000 ກ້ອນ. ນອກຈາກອັນໃສ່ເຫຼັກແລ້ວກໍຍັງມີດິນບລັອກເນາະ. ເຈົ້າ ເອົາ ເປັນຕາມາຖ່າຍຢູ່ໄດ໋ ຖ່າຍແລ້ວມີຄົນນັ້ນຢາກເຮັດວຽກນີ້. ເຂົ້າກອງແລ້ວມີແຕ່ຄົນແຂງແຮງເນາະ. ເອົາ ພີ່ນ້ອງ ນີ້ກະຖືວ່າໄດ້ກາຍເຄິ່ງແລ້ວເນາະ ເພິ່ນເທພື້ນກະໄດ້ກາຍເຄິ່ງລະ. ອັນນັ້ນກະຊິເທເຂົ້າເລີຍລະຫວາ? ແມ່ນລະ. ຈົ່ງ ໄດ້ຂອບໄດ້ນ້ອງກັນແລ້ວ ຈົ່ງແຕ່ກຳແພງນີ້ເນາະ. ເຂົາອະນຸລັກໄວ້. ອະນຸລັກໄວ້. ຊິແລ້ວແລ້ວເດີພີ່ນ້ອງເອີຍ. ປະຕູ ຮົ້ວກະຍັງອີກສອງດ້ານ ກະຖືວ່າລຽບຮ້ອຍເນາະ. ອີກສອງດ້ານກະຖືວ່າແລ້ວລະ ສຳເລັດເລີຍ ສົມບູນ 100% ເນາະ. ຫຼາຍຄົນຮ່ວມຈິດຮ່ວມໃຈກັນ ມັນກະສຳເລັດເນາະ ບໍ່ວ່າຈະເຮັດວຽກນ້ອຍວຽກໃຫຍ່ ວຽກໜັກວຽກໜາ ສ່ຳໃດກໍແລ້ວແຕ່ເນາະ ຖ້າວ່າເຮົາມີຄວາມສາມັກຄີນີ້ ເຮັດຫຍັງກໍສຳເລັດເບິດຫັ້ນແຫຼະເນາະ. ນີ້ມີຄົນມາໂມທະນາຕື່ມອີກແລ້ວເນາະນີ້ພີ່ນ້ອງ. ໃກ້ຈະສຳເລັດແລ້ວເນາະພີ່ນ້ອງ. ລຽບຮ້ອຍ ລຽບຮ້ອຍ. ຈຸດນີ້ເພິ່ນກະຊິເທຕື່ມໃຫ້ມັນພຽງເລີຍ. ຕ້ອງຂໍຂອບໃຈສຳລັບການຈັດຕັ້ງ, ຂໍຂອບໃຈຊາວບ້ານໝົດທຸກຄົນທີ່ມີຄວາມສາມັກຄີກັນ, ຂອບໃຈຜູ້ຫຼັກຜູ້ໃຫຍ່ທີ່ອຸປະຖຳຄ້ຳຊູເງິນຄຳທຸກກີບ ທຸກບາດ ທຸກໂດລາ ເຂົ້າມາຮ່ວມໃນງານມື້ນີ້ເນາະ ພີ່ນ້ອງເນາະ, ໃນການເຮັດບຸນນຳກັນໃນມື້ນີ້. ຂໍຂອບອົກຂອບໃຈເບິດສູ່ຜູ້ສູ່ຄົນ. ສຳລັບການອອກແຮງງານລວມໃນຄັ້ງນີ້ ໃນການເທພື້ນອົງພະທາດດຳ ກໍຖືວ່າສຳເລັດພາຍໃນມື້ດຽວ. ອັນນີ້ກໍຕ້ອງຂໍຂອບໃຈທັງພໍ່ແມ່ພີ່ນ້ອງຊາວບ້ານດົງນາຄຳ ທີ່ເອົາໃຈໃສ່ສຸມຈິດສຸມໃຈເປັນອັນໜຶ່ງອັນດຽວມາເຮັດວຽກເທພື້ນອົງພະທາດດຳຈົນສຳເລັດ. ຂອບໃຈຫຼາຍໆ. ສຳລັບ EP ນີ້ ບ່າວຕຽງຄຳຂໍລາໄປສ່ຳນີ້ກ່ອນ. ເອົາໄວ້ພົບກັນໃໝ່ໃນຄັ້ງໜ້າ. ຂອບໃຈຫຼາຍໆ.